ນີ້ກໍຈະເປັນເຮືອນເພິ່ນທຸກຄົນເອີຍ ຄືເຮົາໃຫ້ເພິ່ນເຮັດ ໃຫ້ເພິ່ນເຮັດອອກມາຫ້ອງໜຶ່ງເນາະ. ທາງບ່າວສັນຍາຄິດວ່າອັນຢາກຈ້າງຊ່າງ ກໍເພິ່ນຢາກໄດ້ 6 ລ້ານທຸກຄົນ. ເຈົ້າພໍແອ້ມເປັນບໍ່ເຮືອນເຈົ້ານີ້? ເອີ ພໍເປັນຢູ່. ພໍເປັນຢູ່ບໍ່? ໂດຍ. ອໍ ບ່າວສັນຍາຊິຊື້ຫຼັກໆເນາະ ສິ່ງສຳຄັນກໍຄືອັນກັນສະປະ ໂດຍ ແລະກະສາກ ໂດຍ ຕະປູ. ໂດຍ ໃຫ້ເຈົ້າແອ້ມເອົາເອງໄດ້ບໍ່? ພໍໄດ້ຢູ່. ພໍໄດ້. ໄມ້ອັນນີ້ຈັກໂຕ ໄມ້ອັນນີ້? ໄມ້ອັນນີ້ ໂດຍ ໂຕນີ້ ໂຕນີ້ໄດ້ສັນຍັງໃຊ້ໄດ້ຢູ່ບໍ່? ໂຕນີ້ໄດ້ ໄດ້ຢູ່ເນາະ. ແຕ່ວ່າເຮືອນນີ້ຕ້ອງໂຍະໄດ້ຕົ້ນ ຕ້ອງໂຍະໄດ້ທຸກຄົນເອີຍ. ໂຕໃດໄດ້ປ່ຽນ? ໂອ້ ໂຕນີ້ກໍຫັກແຫຼະ. ໂດຍ. ຊິຍົວນີ້ໃດ? ໂດຍ. ຊິຍົວເປື່ອຍແຫຼະທຸກຄົນເອີຍ. ຊິສູບລອງເບິ່ງ ເອີ ໝອນເດີທຸກຄົນ ຖືວ່າອອກແຮງເລີຍພຸ້ນເນາະ. ເຮັດຫຍັງອັນນີ້ຫາຍຕົ້ນ? ເຮັດອັນນັ້ນເບັດ ຄັນເບັດ. ໂດຍ. ໂອ້ ໃສ່ເບິ່ງດູ. ປາດໂທ້ ທຸກຄົນເອີຍ ຊິໄປໃສ່ຢູ່ໃສອ້າຍນີ້ຫະ? ຢູ່ຫ້ວຍ. ໄດ້ຢູ່ບໍ່? ເອີ ພໍໄດ້ຢູ່. ປາດໂທ້ ທຸກຄົນເອີຍ ຕຳນີ້ບໍ່ລົ້ມບໍ່ໄອ້ຕົ້ນອັນນີ້ຫະ? ບໍ່ລົ້ມ. ບໍ່ລົ້ມເນາະ. ໂດຍ. ອໍ ຄັກໆໆໆ ທຸກຄົນ. ເປີດພາບມາບັນຍາກາດຍາມບ່າຍໆເນາະທຸກຄົນເນາະ. ຕອນນີ້ກໍຢູ່ທີ່ເຮືອນທັງອ້າຍຕົ້ນ ແລະກໍນ້ອງສົນໃຈເນາະ. ປາດໂທ້ ນ້ຳມາດົງມາດານ ບ່າວສັນຍາວ່າຊິຊື້ຂໍ້ງໍ ກໍລືມອີກແລ້ວທຸກຄົນເອີຍ. ເບິ່ງ ຊິສູບລອງເບິ່ງ ເອີ ໝອນເດີທຸກຄົນ ຖືວ່າອອກແຮງເລີຍພຸ້ນເນາະ. ສູບຄາວດຽວ ຄາວດຽວທຸກຄົນເອີຍ. ເອົາ ກ່ອນອື່ນເຮົາຊິໄປສືບຖາມທາງອ້າຍຕົ້ນກ່ອນເນາະທຸກຄົນເນາະ. ສະບາຍດີອ້າຍ. ສະບາຍດີ. ສະບາຍດີເອື້ອຍ. ເຮັດຫຍັງອັນນີ້ຫາຍຕົ້ນ? ເຮັດອັນນັ້ນເບັດ ຄັນເບັດ. ໂດຍ. ໂອ້ ໃສ່ເບິ່ງດູ. ປາດໂທ້ ທຸກຄົນເອີຍ ຊິໄປໃສ່ຢູ່ໃສອ້າຍນີ້ຫະ? ຢູ່ຫ້ວຍ. ໄດ້ຢູ່ບໍ່? ເອີ ພໍໄດ້ຢູ່. ມັນຢາກສັ້ນໂພດນະອ້າຍນີ້ ຄິດວ່າ. ເຈົ້າເຮັດເບັດກົບຫຼືເບັດອີ່ຫຍັງນີ້? ເບັດກົບ ເບັດປາກໍໃຊ້ໄດ້. ເບັດກົບເບັດປາເນາະ. ໂດຍ. ປາດໂທ້ ເຕົາອົບແລ້ວບໍ່ນະຫະ? ຍັງ. ຍັງເນາະ. ໂອ້ ລາວຄືເຮັດຄັກແທ້ທຸກຄົນ. ໄປເບິ່ງອ້າຍຕົ້ນໄປ ເບິ່ງ ໄປເບິ່ງເຕົາເພິ່ນກ່ອນທຸກຄົນເອີຍ. ໂອ້ ໃຫຍ່ຄັກອີ່ຫຼີເນາະອ້າຍເນາະ. ປາດໂທ້ ໄມ້ລຽນລຳເລີຍບໍ່ນີ້ຫະ? ໂດຍ. ປາດໂທ້ ທຸກຄົນເອີຍ ຕຳນີ້ບໍ່ລົ້ມບໍ່ໄອ້ຕົ້ນອັນນີ້ຫະ? ບໍ່ລົ້ມ. ບໍ່ລົ້ມເນາະ. ໂດຍ. ອໍ ຄັກໆໆໆ ທຸກຄົນເອີຍ ເຮັດຈັກມື້ອັນນີ້ຫະ? ສອງສາມມື້ແຫຼະ. ຍັງຄ້າງໄດ້ບໍ່ເຕັມ? ອໍ ໃສ ໂອ້ ທາງນີ້ຍັງຂາດໄມ້ໜ້ອຍເນາະ. ໂດຍ. ຂາດໄມ້ໜ້ອຍ ຫຼັງຈາກນັ້ນອ້າຍກະຊິອົບເລີຍບໍ່? ໂດຍ. ປາດ ທຸກຄົນເອີຍ ໄມ້ໃນນີ້ບໍ່ໄດ້ທຳມະດາເນາະ. ໂດຍ. ຈັກລົດອ້າຍ ໄມ້ນີ້ຄິດວ່າ ຄັນວ່າເປັນລົດໄຖ? ໂອ້ ປະມານຫ້າຄັນ. ປະມານຫ້າຄັນ. ໂດຍ. ປາດໂທ້ ຄັກແລ້ວ. ອັນນີ້ເພິ່ນຈະຜ່າ ຜ່າເປັນປ່ຽງແມ່ນຊິເນາະ. ໂດຍ. ຄັນໃສ່ໃຫຍ່ໆ ມັນໃສ່ຍາກເນາະອ້າຍເນາະ. ໂດຍ. ໄປໄດ້ນ້ຳມັນຍັງຢູ່ບໍ່ ນ້ຳມັນ? ໝົດແລ້ວ. ໂດຍ. ພໍດີໄດ້ເຕົາໜຶ່ງທຸກຄົນ. ໂຕນີ້ກໍເລີ່ມຊິໄດ້ແກະແລ້ວແຫຼະເນາະ. ຫາກະຈຸມື້ກີ້ນີ້. ຫຶ? ຫາກະຈຸມື້ກີ້. ໂຕກ່ອນຫັ້ນໄດ້ແກະແລ້ວ? ແກະແລ້ວ. ເອົ້າ ຄືໄວແທ້ ຫາຍມື້ວານນີ້. ຫາຍແລ້ວ. ໄດ້ຈັກສອບອ້າຍທັງໝົດ? ໄດ້ເຈັດສອບ ລວມທັງໝົດ 13. 13 ສອບ. ໂດຍ. ໂອ້ ໂດຍ ໂດຍ ອັນນີ້ເອົາເຂົ້າໃໝ່. ໂດຍ. ຫາກະຈູດ. ຫາກະຈູດ. 13 ສອບຫັ້ນໄດ້ຈັກແສນ? ໄດ້ 4 ແສນ. ນັ້ນເດ້ ນັ້ນ 4 ແສນ ແລ້ວເກັບກຳໄວ້ເດີອ້າຍເດີ. ໂດຍ. ໄວ້ຊື້ເຂົ້າຊື້ນ້ຳຫັ້ນແຫຼະທຸກຄົນເອີຍ. ໄດ້ 4 ແສນ ເຮົາກະຫາໄປເນາະ. ໂດຍ. ເພື່ອຊິຫາໄດ້ ບ່າວສັນຍາກະຊ່ວຍເພິ່ນພໍບັນເທົາ ທຸກຄົນ ພໍບັນເທົາທຸກ ກະວ່າແມ່ນເນາະ ໃນເບື້ອງຕົ້ນເນາະ ກະຊ່ວຍເຫຼືອເພິ່ນໄປເລັກໆນ້ອຍໆເນາະທຸກຄົນເນາະ. ໄປ ໄປເມືອເຮືອນກ່ອນ ບ່າວສັນຍາຢາກຖາມຄວາມໃນໃຈຂອງອ້າຍຢ່າງໜຶ່ງເນາະທຸກຄົນເນາະ ກໍຄືຍັງຂ້ອງຄາໃຈຢູ່. ທາງຜູ້ໃຫຍ່ເພິ່ນກະຖາມທາງບ່າວສັນຍາແດ່ເນາະ ເພາະວ່າເລື່ອງເຮືອນຊານຂອງເພິ່ນນີ້ແຫຼະທຸກຄົນເນາະ ເຮົາຢາກຮູ້ວ່າເພິ່ນຊິເຮັດໄດ້ບໍ່ຫຼືບໍ່ເນາະ ຢາກຮູ້ຄວາມໃນໃຈຂອງເພິ່ນເລີຍ. ສະບາຍດີນາງ. ສະບາຍດີ. ໃສອ້າຍສົນໃຈເຈົ້າເດ້? ໄປເຂົ້າໂຮງຮຽນ. ໄປເຂົ້າໂຮງຮຽນແຫຼະ? ໂດຍ. ໂອ້ ເອົາ ນັ່ງຢູ່ພີ້ອ້າຍຕົ້ນ ຢາກຖາມອ້າຍເພິ່ນທຸກຄົນເດ້. ໂອ້ ໄປເຂົ້າໂຮງຮຽນຕິ? ໂດຍ. ເຂົ້າໂຮງຮຽນໃນບ້ານນີ້? ໂດຍ. ຕອນເພນບໍ່ໄດ້ມາບໍ່? ບໍ່. ບໍ່ໄດ້ມາເນາະ. ຢາກຖາມວ່າອ້າຍຕົ້ນ ເຈົ້າພໍແອ້ມເປັນບໍ່ເຮືອນເຈົ້ານີ້? ເອີ ພໍເປັນຢູ່. ພໍເປັນຢູ່ບໍ່? ໂດຍ. ອໍ ບ່າວສັນຍາຊິຊື້ຫຼັກໆເນາະ ສິ່ງສຳຄັນກໍຄືກັນສະປະ. ໂດຍ. ແລ້ວກະສາກ. ໂດຍ. ຕະປູ. ໂດຍ. ໃຫ້ເຈົ້າແອ້ມເອົາເອງໄດ້ບໍ່? ພໍໄດ້ຢູ່. ພໍໄດ້ຢູ່. ໂດຍ. ເກາະເອົາ ເຈົ້າເກາະໄດ້ບໍ່ອ້າຍ? ເອີ ໄດ້ຢູ່. ເກາະໄດ້ເນາະ. ໂດຍ. ໂອ້ ຄັນວ່າໄດ້ແບບຊັ້ນ ບ່າວສັນຍາຊິສັ່ງໄມ້ເຂົ້າມາ ເພາະວ່າຄັນເຮົາຊິຈ້າງຊ່າງນີ້ ມັນກະ ເຂົາເຈົ້າກະຢາກໄດ້ 6 ລ້ານພຸ້ນໃດ໋. ໂດຍ. 6 ລ້ານ ເງິນ 5 ລ້ານ 6 ລ້ານກະ ປາດໂທ້ ເພື່ອຊິຫາໄດ້ເນາະ. ໂດຍ. ຂາຍຖ່ານນີ້ ອ້າຍຄິດວ່າຈັກເດືອນຈັ່ງຊິໄດ້ເງິນ 6 ລ້ານນີ້? ໂອ້ຍ ພໍແຮງ. ຮະ? ອອກສອງສາມເທື່ອກໍຍັງບໍ່ໄດ້ຢູ່. ອອກສອງສາມເທື່ອກໍຍັງບໍ່ໄດ້ເນາະ. ບໍ່. ອັນນີ້ເອົາອອກຈັກເທື່ອແຫຼະ? ອອກສອງເທື່ອກໍ ຍັງບໍ່ໄດ້. ສອງເທື່ອໄດ້ຈັກແສນເກາະ? ໄດ້ ເທື່ອແລກໄດ້ 4 ແສນ. ໂອ້ ນັ້ນແຫຼະ ຄ່ອຍໆເກັບໂຮມໄປເນາະທຸກຄົນເນາະ. ກໍຄືທາງເຮົາວ່າ ຄັນວ່າທາງອ້າຍຕົ້ນເກາະໄດ້ ຫຼືວ່າເຮັດໄດ້ນີ້ ທາງບ່າວສັນຍາກໍຊິສັ່ງໄມ້ເຂົ້າມາເລີຍຫັ້ນນະອ້າຍ. ໂດຍ. ຄິດວ່າໄດ້ເນາະ? ໄດ້. ມຸງນີ້ເດ້ຊັ້ນ? ມຸງກໍພໍໄດ້ຢູ່. ພໍໄດ້ຢູ່ເນາະ. ໂດຍ. ເພາະວ່າເຮົາກໍອີກຢ່າງກໍຫົວໜ້າຄອບຄົວເນາະ. ໂດຍ. ກໍພໍໄດ້ແກ້ ເຫັນວ່າເປັນຫຍັງຈັ່ງວ່າບໍ່ໄດ້ ກໍເພາະວ່າເຮົາບໍ່ມີເນາະ. ໂດຍ. ເຮົາບໍ່ມີແລ້ວເຮົາເຮັດໄປບໍ່ໄດ້ທຸກຄົນເອີຍ. ຄັນເກາະກັບບ່າວສັນຍາຢາກໃຫ້ເກາະໄປພຸ້ນຫ້ອງໜຶ່ງໃດ໋. ໂດຍ. ເກາະທາງພຸ້ນຫ້ອງໜຶ່ງ ແລະເກາະອອກທາງນັ້ນ ນອກຊານຫັ້ນຫ້ອງໜຶ່ງໄດ໋ອ້າຍ. ໂດຍ. ໄປເບິ່ງບ່ອນບ່າວສັນຍາຊິບອກໃຫ້ເພິ່ນເກາະທຸກຄົນເອີຍ. ຄັນເພິ່ນວ່າເຮັດໄດ້ ເຮົາກະຊິສັ່ງໄມ້ເຂົ້າມາເລີຍ. ນີ້ທາງນີ້ອ້າຍຕົ້ນ ນີ້ໃຫ້ເກາະແຕ່ພີ້ຮອດນີ້ ນີ້ ນີ້ຮອດນີ້ ແລະຍິງເຂົ້າມາຮອດພີ້. ອັນນີ້ຈະເປັນຫ້ອງໜຶ່ງນີ້ ສ່ຳໂຕເກົ່ານີ້ ແລະໃຫ້ເຈົ້າອອກມາອີກນີ້ ສອງເສົານີ້ ນີ້ສ່ຳນີ້ໄປຫາຫັ້ນ ແລະໄປໃສ່ຫັ້ນ. ອັນນີ້ບ່ອນຊານເຈົ້າລ້າງຖ້ວຍ. ໂດຍ. ເຂົ້າໃຈບໍ່? ເຂົ້າໃຈແລ້ວ. ເຂົ້າໃຈເນາະ. ໂດຍ. ນັ້ນແຫຼະ ມີແຕ່ທາງເຮົາຊິສັ່ງໄມ້ ເບິ່ງດູໄມ້ນີ້ ໄມ້ໂຕໃດແດ່ມັນຂາດນີ້. ຄັນວ່າເຈົ້າພໍເຮັດໄດ້ ເຮົາກໍຊິສັ່ງເຂົ້າມາເລີຍ. ໄມ້ອັນນີ້ຈັກໂຕ ໄມ້ອັນນີ້? ໄມ້ອັນນີ້. ໂດຍ. ໂຕນີ້. ໂຕນີ້ໄດ້ສັນຍັງໃຊ້ໄດ້ຢູ່ບໍ່? ໂຕນີ້ໄດ້ຢູ່. ໄດ້ຢູ່ເນາະ. ແຕ່ວ່າເຮືອນນີ້ຕ້ອງໂຍ່ໄດ໋ຕົ້ນ. ໂຍ່. ຕ້ອງໂຍ່ໄດ໋ທຸກຄົນເອີຍ. ນີ້ກໍໄດ້ປ່ຽນ. ໂຕໃດໄດ້ປ່ຽນ? ນີ້ເດ້. ໂອ້ ໂຕນີ້ກໍຫັກແຫຼະ. ໂດຍ. ຊິຍົວນີ້ໃດ໋. ໂດຍ. ຊິຍົວເປື່ອຍແຫຼະທຸກຄົນເອີຍ ຕ້ອງໄດ້ປ່ຽນເນາະ. ໂດຍ. ຫຼາຍຢ່າງຢູ່ເດ້ທຸກຄົນເອີຍ. ເຈົ້ານັບເບິ່ງດູ ອັນໄມ້ຊິຍົວນີ້ປ່ຽນຈັກອັນ? ໂຕດຽວເນາະ. ແລ້ວກະໄມ້ອັນນັ້ນ ຂໍ້ສອງນີ້ກະອັນດຽວເນາະ. ຂໍ້ສອງນີ້ພີ່ນ້ອງເອີຍ ໄມ້ຂໍ້ສອງ ຫຼືວ່າແທນເປັນໄມ້ຕົງກໍວ່າແມ່ນເນາະ. ໂຕນີ້ອັນດຽວ. ຈັກແມັດອ້າຍນີ້? ປະມານ 4 ແມັດເທິງບໍ່? 4 ແມັດປາຍ. 4 ແມັດ 5 ເນາະ. ໂດຍ. ນີ້ແຫຼະທຸກຄົນ ໄມ້ອັນນີ້ສອງໂຕ. ບັດແປ້ນນີ້ບ່າວສັນຍາຊິສັ່ງມາປະມານວ່າ 70 ແຜ່ນ ປະມານ 70 ແຜ່ນນີ້ອ້າຍແອ້ມໄດ້ເນາະ. ໂດຍ. ຈະເປັນບໍ່ຕັ້ງອັນນັ້ນ ວົງກອກວົງກົບ? ບໍ່ເປັນປານນັ້ນ. ບໍ່ເປັນ. ໂດຍ. ແຕ່ແອ້ມເປັນ. ໂດຍ. ຫຼືວ່າເຮົາຊິເອົາແຕ່ແປ້ນມາແອ້ມຢ່າງດຽວບໍ່? ແອ້ມແບບເຂົາເຈົ້າແອ້ມເຮືອນນະ ເຈົ້າແອ້ມເປັນນະ? ເປັນຢູ່. ເປັນຢູ່ເນາະ. ໂດຍ. ໂອ້ ວົງກົບນີ້ບ່າວສັນຍາຊິຕັ້ງໃຫ້ກໍໄດ້ ຄັນວ່າເຈົ້າເຮັດໄດ້ເນາະ. ອັນນີ້ເຮົາກໍຊິຖາມທາງຜູ້ໃຫຍ່ເພິ່ນລອງເບິ່ງທຸກຄົນເອີຍ. ເອົາ ນັ່ງຢູ່ກ່ອນອ້າຍ. ຊິຖາມທາງຜູ້ໃຫຍ່ເພິ່ນ ເພາະວ່າເພິ່ນໃຫ້ບ່າວສັນຍາມາຖາມ ແລ້ວກະທາງລູກປົງລູກປານີ້ບໍ່ມີໃນຈຸດສຸມວ່າຊິຊື້ມາໃຫ້ເຈົ້າ. ໂດຍ. ຫຼືວ່າມັນໝົດຍຸກມັນແລ້ວບໍ່? ບໍ່ຈັກ. ຢ້ານມັນໝົດງົດແລ້ວ ຈັ່ງບໍ່ມີ. ບໍ່ມີ ເຂົາເຈົ້າເຊົາຂາຍແລ້ວບໍ່ຈັກ ບ່າວສັນຍາວ່າ. ໂດຍ. ເປັນຫຍັງຈັ່ງວ່າເຊົາຂາຍ? ເຂົາເຈົ້າມັກຂາຍຕອນເດືອນ 5 ເດືອນ 6 ແມ່ນບໍ່ອ້າຍ? ໂດຍ. ເດືອນ 7 ເດືອນ 8 ເຂົາເຈົ້າຍັງຂາຍ ແຕ່ອັນນີ້ມັນເດືອນ 10 ແລ້ວຊິເຂົ້າເດືອນ 11 ແລ້ວທຸກຄົນ. ໂດຍ. ມັນກໍບໍ່ມີລູກປາ. ນັ້ນແຫຼະ ອ້າຍກໍຊິບໍ່ໄດ້ປ່ອຍແລ້ວບັດນີ້. ໄປໄດ້ນ້ຳມາດົງມາດານ? ດີ. ດີຢູ່ເນາະ. ໂດຍ. ສູບໃນໃສຈິງລິງ? ໂດຍ. ອັນກິນໄດ້ບໍ່ອ້າຍ? ຈັກແລ້ວ ບໍ່ໄດ້ກິນເບິ່ງ. ອໍ ພຸ້ນແຫຼະ ບັດມັນບໍ່ມີ ພຸ້ນແຫຼະຈັ່ງຊິໄດ້ກິນເນາະ. ໂດຍ. ຍາມເດືອນ 4 ເດືອນ 5. ເດືອນ 4 ເດືອນ 5 ຈຳເປັນແຫຼະເນາະເອື້ອຍເນາະ. ໂດຍ. ແມ່ນ ແຕ່ວ່າຊາບ່າວສັນຍາເບິ່ງນີ້ ນ້ຳເພິ່ນໃສດີທຸກຄົນເອີຍ ໃສດີ ສະອາດສະອ້າງດີ. ເພິ່ນກໍຈັກຕອກເຂົ້າເດີທຸກຄົນ. ພວກໄປຕັດຢູ່ໃສໄມ້ນີ້? ພຸ້ນ ຢູ່ເຊພຸ້ນ. ແບກມາ? ແບກ. ບໍ່ ບ້ານຮ້າງຢູ່ໃນຫັ້ນຍັງມີຄົນຢູ່ບໍ່? ບໍ່ນະ. ບໍ່ມີເລີຍ. ຜູ້ກໍອອກເຮັດນາກໍຢູ່ພຸ້ນ. ໂດຍ ໂດຍ ແຕ່ເວລານ້ຳຂຶ້ນນີ້ນ້ຳຖ້ວມເລີຍເນາະ ຢູ່ພຸ້ນເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ຈັກສະຕິນບໍ່ໄດ້ສໍບໍ່ອ້າຍ? ບໍ່. ບໍ່ເນາະ. ໂດຍ. ຈັກສະຕິນກໍບໍ່ໄດ້ສໍເພິ່ນວ່າ. ນ້ຳມັນນີ້ໝົດແລ້ວ ນ້ຳມັນນີ້ໝົດ. ລິນກໍໝົດເນາະ ລິນກໍໝົດສອງທີ. ບ່າວສັນຍາກໍຊິຊ່ວຍເພິ່ນອີກເລັກໆນ້ອຍໆ ທຸກຄົນເອີຍ ພໍໄດ້ບັນເທົາຄວາມທຸກ ເວົ້າງ່າຍໆ ພໍບັນເທົາຄວາມທຸກ ແລ້ວໃຫ້ອ້າຍອັນ ຄ່ອຍເກັບຄ່ອຍຫາ. ເພິ່ນຊ່ວຍກໍບໍ່ແມ່ນວ່າເພິ່ນຊິຊ່ວຍເຮົາຕະຫຼອດໄປ ແມ່ນບໍ່ອ້າຍ? ໂດຍ. ເພິ່ນກໍຊ່ວຍເວລາເພິ່ນຊ່ວຍ ທຸກຄົນເອີຍ. ຜູ້ໃຫຍ່ເພິ່ນກໍເພື່ອຊິຫາເງິນໄດ້ອັນລ້ານສອງລ້ານ ຫຼືວ່າສີ່ຫ້າລ້ານ ກໍພໍແຮງເນາະ. ພໍແຮງ. ພໍແຮງ. ແມ້ວ່າເຮົານີ້ອັນໄປຫາເງິນໄດ້ສາມສີ່ແສນ ເຮົາຊິໄປຊ່ວຍຄົນ 20 ພັນນີ້ກໍຍັງບໍ່ຢາກຫານຊ່ວຍແຫຼະ ແມ່ນບໍ່? ໂດຍ. ເພື່ອເຮົາຊິຫາໄດ້ ແມ່ນບໍ່? ໂດຍ. ອັນນີ້ຖືວ່າເພິ່ນໃຈບຸນອີ່ຫຼີຫຼໍ່ ຈັ່ງຊ່ວຍເຮົາໄດ້ປານນີ້ອ້າຍເອີຍ. ໂດຍ. ນັ້ນແຫຼະທຸກຄົນເອີຍ ກໍຄືມີແຕ່ທາງບ່າວສັນຍາກໍຊິປະສານກັບເອື້ອຍເພິ່ນລອງເບິ່ງ ແລ້ວກໍຊິຊື້ໄມ້ເຂົ້າມາ ຄັນເຈົ້າວ່າພໍເຮັດໄດ້. ແຕ່ວ່າວົງກົບບານປະຕູນີ້ເຈົ້າຕັ້ງບໍ່ເປັນເນາະ. ໂດຍ. ເຈົ້າມັກບໍ່ຊັ້ນແອ້ມແບບບໍ່ໃສ່ວົງກົບເລີຍ ໄດ້ບໍ່ແບບນັ້ນ? ກໍອັນນັ້ນ ບໍ່ຢາກງາມເນາະ. ໂດຍ. ບໍ່ຢາກງາມທຸກຄົນເອີຍ ຄັນວ່າເຮົາບໍ່ໃສ່ວົງກົບບານປະຕູ. ເປັນໃດເອື້ອຍ ດີໃຈບໍ່ ຫຼືວ່າເຫງົາ? ດີໃຈເນາະ. ຢ່າວ່າເຫງົາທຸກຄົນເອີຍ. ບໍ່ໄດ້ເຫງົາ ດີໃຈ. ເພິ່ນກໍຊ່ວຍບັນເທົາຄວາມທຸກຂຶ້ນມາເລັກນ້ອຍເນາະເອື້ອຍເນາະ. ໂດຍ. ອີກຢ່າງນ້ຳໃນເຮົາກໍໄດ້ໃຊ້ສະດວກສະບາຍ ແລ້ວກໍສະບາຍໄປແນວໜຶ່ງ. ຈັກສະຕົງສະຕິນເຮົາກໍໄດ້ແຫຼະ ມີແຕ່ທາງເຮືອນເພິ່ນນີ້ແຫຼະພີ່ນ້ອງ ຍັງຂາດແຕ່ທາງເຮືອນ ແຕ່ເຮົາກໍບໍ່ໄດ້ຫວັງວ່າເຮັດເຮືອນໃໝ່ໃຫ້ເພິ່ນດອກ ມີແຕ່ຊິຊ່ວຍເຮືອນເກົ່າເພິ່ນນີ້ແຫຼະ ແຕ່ວ່າໃຫ້ມັນດູດີກວ່ານີ້ ກໍວ່າແມ່ນ. ໄປໄດ້ແປ້ນແອ້ມ ຍັງພໍໄດ້ຢູ່ບໍ່ແປ້ນແອ້ມ ເຈົ້າຄິດວ່າ? ແຖວນີ້ ເອີ ມີບໍ່ຄົນຂາຍແຖວນີ້? ເອີ ມີ ເຂົາວ່າແຜ່ນລະແສນ. ປາດໂທ້ ສະມາແພງແທ້. ອັນນັ້ນແຜ່ນເຈຍ. ໄມ້ຫຍັງເກາະ? ບໍ່ຢາກຮູ້. ແມ່ນໄດ້ ເຂົາລາວເທິງເອີ້ນວ່າໄມ້ຫຍັງ? ກຽດ. ກະເລື່ອງກຽດ ພາສາລາວເທິງ. ອາຣຶງເດ້ຊັ້ນ. ອາຣຶງກະວ່າ ກະບໍ່ນັ້ນແຫຼະ ເລື່ອງກຽດ. ອໍ ແຜ່ນລະແສນພຸ້ນ. ໂດຍ. ປາດໂທ້ ແພງ. ອັນນີ້ສັ່ງນຳທີມງານກໍໄດ້ ຄັນແຜ່ນລະ 70 ຂາດໄປ 30 ພຸ້ນທຸກຄົນເອີຍ. ຄົນໃນບ້ານນີ້ບໍ່ເຮັດ? ໃຫ້ແມ່ຜູ້ເຈົ້າມາກະເຊາະໄມ້ ເຊາະໄມ້ຫັ້ນ. ໂດຍ. ບອກ ບອກເດີ ໄປຊິຂາຍແສນ ແຜ່ນລະແສນ. ໂອ້ ບໍ່ໄຫວເລີຍ ແຜ່ນລະແສນເນາະທຸກຄົນ. ເພື່ອຊິຫາເງິນໄດ້ພໍແຮງ. ອັນ ຖາມແດ່ວ່າຊ່າງໃນບ້ານນີ້ມີຢູ່ບໍ່ ຫຼືວ່າມີແຕ່ເທົ່ານີ້? ມີຢູ່ ພີ່ອ້າຍເຮົາກໍເປັນຊ່າງ. ອໍ ເຂົາຢາກເຮັດຊ່ອຍ ເຂົາບອກວ່າ 4 ລ້ານ ກໍເຂົາຢາກເຮັດຊ່ອຍ. 4 ລ້ານ. ໂດຍ. ປາດໂທ້ ແພງອີ່ຫຼີເນາະ ອ້າຍຕົ້ນເນາະ. ໂດຍ. ຢ່າງໜ້ອຍກໍ 2-3 ລ້ານກໍຍັງໄຄໄດ້ແມ່ນບໍ່ອ້າຍ? ເອີ 2-3 ລ້ານ. ເຂົາເຮັດດອກ ພີ່ອ້າຍຂ້ອຍ. ອໍ ຢູ່ໃສ? ຢູ່ໃນບ້ານພຸ້ນ. ໂອ້ ຢູ່ບ້ານນາປົງ. ເບິ່ງ ຊິສືບຖາມທາງເອື້ອຍເພິ່ນກ່ອນທຸກຄົນເອີຍ. ບອກເພິ່ນວ່າເຮັດຊ່ວຍແດ່ອ້າຍ ວ່າ 2-3 ລ້ານ ເຮົາກໍບໍ່ມີເງິນ. ໂດຍ. ອັນນີ້ກໍເພິ່ນຊ່ວຍຊ່ຳນີ້ກໍ ໂອ້ຍ ພໍແຮງແລ້ວເນາະ ອ້າຍຕົ້ນເນາະ. ໂດຍ. ຫາຊິໄປຈ້າງຊ່າງອີກກໍຕັດໂທ້. ເຂົາມາເຮັດຊ່ອຍຢູ່. ໂດຍ ນັ້ນແຫຼະ ຫາໃຫ້ເຂົາເຈົ້າເຮັດຊ່ອຍ ອີກຢ່າງໃຜໄດ້ກໍເຮົາໄດ້ເອງ ແມ່ນບໍ່ອ້າຍ? ໂດຍ. ບໍ່ແມ່ນວ່າເພິ່ນຊິມານອນນຳເນາະ. ໂດຍ. ໄດ້ກໍໄດ້ຂອງເຮົາ ທຸກຄົນເອີຍ ເພິ່ນຊ່ວຍຊ່ຳນີ້ກໍສາທຸໜ້ອຍເນາະ. ໂດຍ. ນັ້ນແຫຼະ ສືບຖາມ ມີດບາດມືເດ້ລູກ. ນັ້ນໆ ໂອ້ ຫຼິ້ນມີດເນາະ ບໍ່ໄດ້ໄປໂຮງຮ່ຳໂຮງຮຽນເນາະ. ນາງສົນໃຈກັບສອນຄຳໄປໂຮງຮຽນ. ເພິ່ນນີ້ບໍ່ໄປ? ບໍ່. ອ້າຍຕົ້ນ ອັນ ເຫິງປານໃດຈັ່ງຊິອັນນັ້ນເຈົ້າ ໂອບເຕົ້າເຈົ້າ? ມື້ແລງຍັງເອົາໄມ້ໃສ່. ໂອ້ ຊິໄປຕັດໄມ້ໃສ່ອີກ? ບໍ່ ໄມ້ນ້ອຍແຫຼະ. ໄມ້ນ້ອຍ. ພໍບໍ່ຄິດວ່າ? ພໍ. ພໍ. ຍັງຂ້າງໜຶ່ງ. ຍັງອັນນັ້ນເນາະ ຍັງຂ້າງໜຶ່ງເນາະ. ໂດຍ. ແລ້ວກໍເກັບຈູດທຸກຄົນເອີຍ ບາດນີ້ໄດ້ສອງເຕົ້າ ແລ້ວກໍຄ່ອຍຄີບໂຮມເງິນໄວ້ເດີອ້າຍເດີ. ໂດຍ. ຂາຍແລ້ວກໍເກັບໄວ້ ໂຕໃດເຮົາພໍຊື້ກໍຊື້ ໂຕໃດເຮົາບໍ່ພໍຊື້ກໍບໍ່ຊື້. ອັນເພື່ອເຮົາຊິຫາໄດ້ແຕ່ລະ 10 ພັນນີ້ກະ ໂອ້ ບໍ່ໄດ້ທຳມະດາໄດ໋ ແມ່ນບໍ່? ໂດຍ. ນັ້ນແຫຼະ ຈັ່ງວ່າຄ່ອຍຮີບໂຮມໄວ້ທຸກຄົນເອີຍ. ບ່າວສັນຍາວ່າຢາກພາເຈົ້າໄປຊື້ເສື້ອຊື້ສົ້ງ ກໍບໍ່ມີລົດໄຖໄປ ຫຼືວ່າໃຫ້ບ່າວສັນຍາຊື້ໃຫ້ພັດ ບໍ່ຮູ້ວ່າອ້າຍຊິໃສ່ໃຫຍ່ສ່ຳໃດນ້ອຍສ່ຳໃດເນາະ. ໂດຍ. ຢາກຊື້ໃຫ້ນ້ອງສົນໃຈນີ້ທຸກຄົນເອີຍ ເຮັດເສື້ອຄໍເສື້ອຍ່າມຢູ່ ແຕ່ຍັງລໍຟັງຂ່າວໆເບິ່ງກ່ອນວ່າຊິຊື້ມື້ໃດ ແລ້ວຊິບອກເພິ່ນໃໝ່. ມື້ວານນີ້ກະອ້າຍແກ້ວໄປຫາເຫັດ. ອ້າຍແກ້ວມາຫາເຫັດ. ໄດ້ບໍ່? ໄດ້ຢູ່. ເຫັດຫຍັງ? ເຫັດອັນນັ້ນຫັ້ນ. ເຫັດລັງແຫຼ. ເຫັດດິນຫັ້ນ. ເຫັດດິນເຫັດລັງແຫຼເນາະ. ໂດຍ. ເຂົາໄປຫາແຕ່ເຊົ້າ. ແຕ່ເຊົ້າເລີຍເນາະເອື້ອຍເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເດີອ້າຍຕົ້ນເດີ. ໂດຍ. ສູ້ໆທຸກຄົນເດີ. ເຮົາກະອັນຊິໄດ້ກັບບ້ານກັບຊ່ອງກ່ອນ ເຮົາກະຊິອັບເດດເຮືອນຊານຂອງອ້າຍຕົ້ນໃຫ້ເບິ່ງອີກເທື່ອທຸກຄົນເອີຍ. ອັນນີ້ກໍຈະເປັນເຮືອນເພິ່ນທຸກຄົນເອີຍ ຄືເຮົາໃຫ້ເພິ່ນເຮັດ ໃຫ້ເພິ່ນເຮັດອອກມາຫ້ອງໜຶ່ງເນາະ. ທາງບ່າວສັນຍາຄິດວ່າອັນຢາກຈ້າງຊ່າງ ກະເພິ່ນຢາກໄດ້ 6 ລ້ານທຸກຄົນ ແລະທາງອ້າຍເພິ່ນວ່າພໍເຮັດເປັນຢູ່ເນາະ ເຮົາກໍຊິໃຫ້ອ້າຍເພິ່ນເຮັດເນາະ. ກໍຄືອີກປະມານມື້ອື່ນມື້ຮືເນາະ ບ່າວສັນຍາກໍຊິເລີ່ມເລັ່ງໄມ້ໃຫ້ເພິ່ນທຸກຄົນ ແລ້ວກໍໃຫ້ເພິ່ນເຮັດເອງເນາະ ພໍໄດ້ຢູ່ໃນເຮືອນໃນຊານ ຫຼືວ່າບ່ອນນອນເພິ່ນເນາະ ໃຫ້ມັນລະອຽດລະອອງທຸກຄົນ. ອີກຢ່າງກໍຊ່ວງນີ້ກໍລະດູຝົນເນາະ ເດືອນ 9 ຫາເດືອນ 10 ນີ້ເນາະທຸກຄົນເນາະ ຝົນເລີ່ມຊິສັ່ງລາກໍວ່າແມ່ນທຸກຄົນ. ນັ້ນແຫຼະ ບ່າວສັນຍາຈຶ່ງວ່າອັນຮ້ອນໃຈ ຢາກໃຫ້ເພິ່ນໄດ້ໄວໆເນາະ. ເຮົາກໍຈະຊ່ວຍເປັນເບື້ອງຕົ້ນ ບໍ່ແມ່ນວ່າຊິໄປເຮັດເຮືອນໃຫ້ເພິ່ນໃໝ່ເນາະທຸກຄົນ ເຮົາກໍຈະບໍ່ໄດ້ເຮັດໃຫ້ໃໝ່ເນາະ. ກໍຄືທາງເຮົາກໍຢາກໃຫ້ເພິ່ນຢູ່ແບບອັນພໍພຽງ ເວົ້າງ່າຍເສດຖະກິດພໍພຽງທຸກຄົນເນາະ. ເພິ່ນກໍຈະເຮັດເຕົາຖ່ານແດ່ ແລ້ວກໍເຮັດເຮືອນບ່ອນຢູ່ບ່ອນເຊົາແດ່ ເຮົາກໍຈະໄດ້ຊ່ວຍໆ ເພາະວ່າຄົນທີ່ທຸກຍາກກໍມີຢູ່ຫຼາຍແຫ່ງຫຼາຍຫົນເນາະທຸກຄົນເນາະ ບໍ່ວ່າບ້ານນັ້ນແລະບ້ານນີ້ເນາະ ເຮົາກໍຈະໄດ້ຊ່ວຍໆກັນໄປເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກກົດໄລກົດແຊ ຝາກກົດຕິດຕາມບ່າວສັນຍາໄວ້ ເພື່ອບໍ່ພາດຄລິບໃໝ່ໆເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.